ະຊວງໂຍທາທິການ ແລະ ຂົນສົ່ງ ແຈ້ງໃຫ້ຮີບຮ້ອນແຕ່ງຕັ້ງຄະນະສະເພາະກິດກວດກາເຕັກນິກລົດໂດຍສານ ແລະ ຄຸນນະພາບໂຊເຟີໃນຂອບເຂດທົ່ວປະເທດ ເພື່ອຄວາມປອດໄພ. ວັນທີ 24 ເມສາ 2026 ກະຊວງໂຍທາທິການ ແລະ ຂົນສົ່ງ ອອກແຈ້ງການໃຫ້ແຕ່ງຕັ້ງຄະນະສະເພາະກິດກວດກາຄຸນນະພາບ, ມາດຕະຖານເຕັກນິກລົດ ແລະ ຄຸນສົມບັດຂອງນັກຂັບຂີ່ລົດໂດຍສານທັງພາຍໃນ ແລະ ຕ່າງປະເທດ ໃນຂອບເຂດທົ່ວປະເທດໃຫ້ສຳເລັດພາຍໃນປີ 2026. ໂດຍອີງໃສ່ຫາງສຽງສັງຄົມ ຕໍ່ກັບສະພາບອຸບັດຕິເຫດລົດເມໂດຍສານປີ້ນຂວ້ຳໃນໄລຍະຜ່ານມາ ແລະ ໃນວັນທີ 22 ເມສາ 2026 ກໍລະນີລົດເມໂດຍສານປາກເຊຫາວຽງຈັນ ເກີດອຸບັດຕິເຫດປີ້ນຢູ່ເມືອງປາກກະດິງ ແຂວງບໍລິຄຳໄຊ ເຮັດໃຫ້ມີຄົນເສຍຊີວິດ ແລະ ບາດເຈັບຈຳນວນຫຼາຍ. ເຊິ່ງສາເຫດຫຼັກຍັງແມ່ນຍ້ອນສະພາບເຕັກນິກລົດບໍ່ໄດ້ມາດຕະຖານ ແລະ ຜູ້ຂັບຂີ່ ຫຼືວ່າໂຊເຟີລົດ ຂັບລົດດ້ວຍຄວາມປະໝາດ ແລະ ຂາດຄຸນສົມບັດ. ສະນັ້ນ, ເພື່ອແກ້ໄຂບັນຫາດັ່ງກ່າວໃຫ້ທັນການ ແລະ ບໍ່ໃຫ້ເກີດມີບັນຫາດັ່ງກ່າວຕື່ມອີກໃນອະນາຄົດ, ກະຊວງໂຍທາທິການ ແລະ ຂົນສົ່ງ ຈຶ່ງແຈ້ງສະເໜີມາຍັງປະທານຄະນະກຳມະການປົກຄອງນະຄອນຫຼວງ, ບັນດາແຂວງໃນຂອບເຂດທົ່ວປະເທດ ຮີບຮ້ອນແຕ່ງຕັ້ງຄະນະສະເພາະກິດກວດກາຄຸນນະພາບ, ມາດຕະຖານເຕັກນິກລົດໂດຍສານທັງພາຍໃນ ແລະ ຕ່າງປະເທດ, ແນໃສ່ປັບປຸງໃຫ້ໄດ້ມາດຕະຖານຕາມກົດໝາຍ ແລະ ລະບຽບການທີ່ກ່ຽວຂ້ອງ. ພ້ອມທັງກວດກາຄຸນສົມບັດຂອງນັກຂັບຂີ່ ເພື່ອຄັດເລືອກໃຫ້ໄດ້ນັກຂັບຂີ່ທີ່ມີສຸຂະພາບແຂງແຮງ, ມີມາດຕະຖານຄົບຖ້ວນຕາມລະບຽບການທີ່ໄດ້ກຳນົດໄວ້. ມອບໃຫ້ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງ, ບັນດາແຂວງໃນຂອບເຂດທົ່ວປະເທດ ເປັນເຈົ້າການໃນການປະສານສົມທົບກັບກົມຂົນສົ່ງ ກະຊວງໂຍທາທິການ ແລະ ຂົນສົ່ງ ແລະ ພາກສ່ວນທີ່ກ່ຽວຂ້ອງ ຈັດຕັ້ງປະຕິບັດເນື້ອໃນແຈ້ງການສະບັບນີ້ຢ່າງເຂັ້ມງວດ.